ໃນວັນທີ 20 ກຸມພາ 2026 ຄະນະກຳມາທິການສົ່ງເສີມຄວາມກ້າວໜ້າຂອງແມ່ຍິງ, ແມ່ ແລະ ເດັກ ຂະແໜງການເງິນ ໄດ້ຈັດກອງປະຊຸມເພື່ອສ້າງຄວາມເຂັ້ມແຂງວຽກງານສົ່ງເສີມຄວາມກ້າວໜ້າຂອງແມ່ຍິງ ແລະ ແມ່ເດັກ ທີ່ສະຖາບັນເສດຖະກິດການເງິນ ໂດຍການເປັນປະທານຂອງທ່ານນາງ ພອນວັນ ອຸທະວົງ ຮອງລັດຖະມົນຕີ, ປະທານຄະນະກຳມາທິການເພື່ອຄວາມກ້າວໜ້າຂອງແມ່ຍິງ, ແມ່ ແລະ ເດັກ ກະຊວງການເງິນ, ມີຄະນະນຳສະຖາບັນເສດຖະກິດການເງິນ, ຫົວໜ້າຫ້ອງການຄະນະກຳມາທິການແຫ່ງຊາດເພື່ອຄວາມກ້າວໜ້າຂອງແມ່ຍິງ ແລະ ແມ່ເດັກ, ຕາງໜ້າຈາກບັນດາກົມ, ຫ້ອງການກະຊວງ, ຄູອາຈານ ແລະ ນັກສຶກສາເຂົ້າຮ່ວມ. ໃນກອງປະຊຸມ, ທ່ານນາງ ພອນວັນ ອຸທະວົງ ໃຫ້ຮູ້ວ່າ ການສ້າງຄວາມເຂັ້ມແຂງໃນວຽກງານຄວາມສະເໝີພາບບົດບາດຍິງຊາຍ ແລະ ວຽກແມ່ເດັກ ໃຫ້ພະນັກງານຂະແໜງການເງິນ ເພື່ອເປັນການເຜີຍແຜ່ຍົກລະດັບຄວາມຮູ້ໃນວຽກງານດັ່ງກ່າວ ໃຫ້ພະນັກງານ ກໍຄືນັກສຶກສາຂະແໜງການເງິນໃຫ້ທົ່ວເຖິງ. ຊຶ່ງໃນໄລຍະຜ່ານມາ, ພັກ ແລະ ລັດຖະບານໄດ້ໃຫ້ຄວາມສຳຄັນໃນວຽກງານດັ່ງກ່າວ, ໂດຍໄດ້ມີນະໂຍບາຍ, ກົດໝາຍ, ນິຕິກຳ ແລະ ກົນໄກ ເພື່ອຈັດຕັ້ງປະຕິບັດວຽກງານບົດບາດຍິງຊາຍ, ສິດສະເໝີພາບຍິງຊາຍ, ວຽກງານປົກປ້ອງ ແລະ ສົ່ງເສີມຄວາມກ້າວໜ້າຂອງແມ່ຍິງ, ແມ່ ແລະ ເດັກ ທີ່ຄົບຖ້ວນ, ແຕ່ໃນສະພາບຄວາມເປັນຈິງ, ແມ່ຍິງລາວຈຳນວນບໍ່ໜ້ອຍຍັງປະເຊີນກັບສິ່ງທ້າທາຍຫຼາຍປະການ, ໂດຍສະເພາະແມ່ຍິງຢູ່ຊົນນະບົດຍັງທຸກຍາກຫຼາຍ, ຍັງອອກແຮງງານໜັກ, ລະດັບການສຶກສາຍັງຈຳກັດ, ການໄດ້ຮັບການບໍລິການດ້ານສາທາລະນະສຸກບໍ່ທົ່ວເຖິງ, ອັດຕາການຕາຍຂອງແມ່ ແລະ ເດັກຍັງສູງ, ມີຄວາມສ່ຽງຕໍ່ການຖືກຄວາມຮຸນແຮງໃນຄອບຄົວ, ໂດຍສະເພາະຈາກຜູ້ຊາຍ, ການຈຳແນກຂອງສັງຄົມ ແລະ ການຕົກເປັນເຫຍື່ອຂອງການຄ້າມະນຸດ ອັນເນື່ອງມາຈາກຫຼາຍສາເຫດ, ແຕ່ບັນຫາຕົ້ນຕໍແມ່ນຍ້ອນຄວາມທຸກຍາກ, ລະດັບການສຶກສາຕ່ຳ, ບໍ່ມີອາຊີບ, ລາຍຮັບຕ່ຳ ແລະ ຄວາມບໍ່ສະເໝີພາບລະຫວ່າງຍິງຊາຍກໍຍັງມີຫຼາຍຂໍ້ຈຳກັດ. ຍ້ອນເຫັນໄດ້ບັນຫາເຫຼົ່ານັ້ນ, ລັດຖະບານຈຶ່ງໄດ້ໃຫ້ຄວາມສຳຄັນກ່ຽວກັບວຽກງານປົກປ້ອງສິດ ແລະ ຜົນປະໂຫຍດຂອງເດັກ, ຈຶ່ງໄດ້ສ້າງກົດໝາຍວ່າດ້ວຍການປົກປ້ອງສິດ ແລະ ຜົນປະໂຫຍດຂອງເດັກ, ລວມທັງມາດຕະການຕໍ່ຜູ້ກະທຳຜິດຕໍ່ເດັກ, ແນໃສ່ເຮັດໃຫ້ເດັກມີຄວາມສົມບູນທາງດ້ານຮ່າງກາຍ, ຈິດໃຈ ແລະ ມັນສະໝອງ, ມີຄຸນສົມບັດ, ຄວາມຮູ້, ຄວາມສາມາດ, ສາມາດດຳລົງຊີວິດໃນສັງຄົມຢ່າງມີຄຸນນະພາບ ແລະ ກາຍເປັນຜູ້ສືບທອດທີ່ດີຂອງຊາດ. ໃນກອງປະຊຸມຄັ້ງນີ້ ຍັງໄດ້ຮັບຟັງການນຳສະເໜີກ່ຽວກັບການສົ່ງເສີມຄວາມສະເໝີພາບຍິງຊາຍ, ວຽກງານແມ່ ແລະ ເດັກ, ການເຊື່ອມສານຄວາມສະເໝີພາບບົດບາດຍິງຊາຍເຂົ້າໃນການວາງແຜນຂອງຂະແໜງການເງິນ, ການຈັດຕັ້ງ ແລະ ການເຄື່ອນໄຫວວຽກງານຂອງຄະນະກຳມາທິການເພື່ອຄວາມກ້າວໜ້າຂອງແມ່ຍິງ, ແມ່ ແລະ ເດັກ, ກະຊວງການເງິນ ແລະ ຍັງນຳສະເໜີປະຫວັດຄວາມເປັນມາຂອງວັນສາກົນເພື່ອລຶບລ້າງຄວາມຮຸນແຮງຕໍ່ແມ່ຍິງ ແລະ ເດັກຍິງ.